ເມື່ອພະເຈົ້າຊົງພິພາກສາທັງທົ່ວໂລກດ້ວຍໄຟ, ພະອົງຈະຊົງເປີດທາງແຫ່ງຄວາມພົ້ນແກ່ມະນຸດແນວໃດ? ມື້ນີ້ ຂໍໃຫ້ເຮົາມາໃຊ້ເວລາສຶກສາພະຄຳຂອງພະເຈົ້າດ້ວຍເທດສະໜາໃນຫົວຂໍ້ການພິພາກສາສອງຄັ້ງ ແລະ ປັດສະຄາ ແລະ ຢືນຢັນເຖິງທາງແຫ່ງຄວາມພົ້ນນີ້ຜ່ານທາງພະຄຳພີ ເພື່ອວ່າພວກເຮົາທຸກຄົນຈະສາມາດກ້າວເດີນໄປຢ່າງສັດຊື່ຕາມພະຄຳພີໄດ້. ການພິພາກສາສອງຄັ້ງ ໝາຍເຖິງສະໄໝນ້ຳຖ້ວມໂລກໃນສະໄໝຂອງໂນອາ ເມື່ອພະເຈົ້າໄດ້ຊົງພິພາກສາໂລກຄັ້ງທຳອິດດ້ວຍນ້ຳ ແລະ ຄັ້ງທີສອງແມ່ນໃນສະໄໝສຸດທ້າຍນີ້ ເມື່ອພະເຈົ້າຈະຊົງພິພາກສາໂລກອີກຄັ້ງດ້ວຍໄຟ. ຂ້າພະເຈົ້າແນ່ໃຈວ່າທຸກທ່ານຈື່ໄດ້ ແລະ ຄຸ້ນເຄີຍແລ້ວກັບຄວາມຈິງເຫຼົ່ານີ້ທີ່ຖືກບັນທຶກໄວ້ໃນພະຄຳພີ. ເປັນຫຍັງໂລກຈຶ່ງຈະຖືກພິພາກສາ? ຂໍໃຫ້ເຮົາມາພິຈາລະນາເຖິງຍຸກສະໄໝທີ່ພະເຈົ້າໄດ້ຊົງພິພາກສາໂລກ ໃນສະໄໝຂອງໂນອາ, ສະໄໝຂອງໂຊໂດມ ແລະ ໂກໂມລາ ແລະ ສະໄໝສຸດທ້າຍ. ສະໄໝທັງໝົດເຫຼົ່ານີ້ມີຫຍັງທີ່ຄືກັນ? ໃນແຕ່ລະສະໄໝເຫຼົ່ານີ້, ຜູ້ຄົນລ້ວນແຕ່ກະບົດ, ຫ່າງເຫີນຈາກພະເຈົ້າ, ຊົ່ວຮ້າຍ ແລະ ໄຮ້ສິນທຳ. ປາກົດການທາງສັງຄົມເຊັ່ນນີ້ໄດ້ມີຢູ່ໃນສະໄໝເຫຼົ່ານັ້ນ. ຂ້າພະເຈົ້າອະທິຖານຂໍວ່າ ໃນມື້ນີ້ພວກເຮົາຈະສາມາດໃຊ້ເວລານີ້ເພື່ອທຳຄວາມເຂົ້າໃຈຄວາມຈິງກ່ຽວກັບໃນສະໄໝຂອງໂນອາ, ໃນສະໄໝຂອງໂຊໂດມ ແລະ ໂກໂມລາ ແລະ ແມ່ນແຕ່ຈົນເຖິງມື້ສຸດທ້າຍ, ມານຮ້າຍທີ່ເປັນສັດຕູຂອງພວກເຮົາໄດ້ໃຊ້ແຜນການຊົ່ວຮ້າຍເພື່ອນຳພາຜູ້ຄົນໃຫ້ອອກຈາກພະເຈົ້າ. ພາຍໃຕ້ຫົວຂໍ້ເທດສະໜາທີ່ວ່າ ການພິພາກສາສອງຄັ້ງ ແລະ ປັດສະຄາ, ຂໍໃຫ້ເຮົາມາເລີ່ມຕົ້ນການສຶກສາພະຄຳຂອງພະເຈົ້າ ໂດຍເປີດໄປໃນເຮັບເຣີບົດທີ 11 ຂໍ້ທີ 6 ກ່ອນ. ຂໍໃຫ້ເຮົາມາພິຈາລະນາເຖິງພະຄຳໃນເຮັບເຣີບົດທີ 11 ຂໍ້ທີ 6. ບໍ່ມີໃຜເປັນທີ່ພໍໃຈພະເຈົ້າໄດ້ໂດຍບໍ່ມີຄວາມເຊື່ອ. ໃນຂະນະທີ່ພວກເຮົາເດີນໄປຕາມທາງແຫ່ງຂ່າວປະເສີດ, ພວກເຮົາໄດ້ຮັບອິດທິພົນຈາກໂລກຢູ່ສະເໝີ. ພວກເຮົາມັກຈະຊຶມຊັບ ແລະ ປັບຕົວເຂົ້າກັບສະພາບແວດລ້ອມອ້ອມຂ້າງໄດ້ຢ່າງງ່າຍດາຍ, ເຊັ່ນ ວິທີຄິດຂອງຜູ້ຄົນອ້ອມຂ້າງ, ວິຖີຊີວິດຂອງພວກເຂົາ ແລະ ຮີດຄອງປະເພນີຕ່າງໆໃນສັງຄົມຂອງພວກເຮົາ. ພະເຈົ້າຊົງກຳລັງເຮັດວຽກຢ່າງຕໍ່ເນື່ອງເພື່ອສ້າງພວກເຮົາໃຫ້ກາຍເປັນສິ່ງທີ່ຖືກສ້າງຂຶ້ນໃໝ່. ພະອົງຊົງມີພະປະສົງ ແລະ ຄວາມປາດຖະໜາຕໍ່ພວກເຮົາໂດຍຄິດວ່າ ນີ້ແມ່ນລັກສະນະທີ່ເຮົາຢາກໃຫ້ພວກທ່ານເປັນ. ເຖິງແມ່ນວ່າເປັນເຊັ່ນນັ້ນ, ພວກເຮົາກໍຍັງໄດ້ຮັບອິດທິພົນຈາກໂລກຢູ່ເລື້ອຍໆ. ເຖິງຢ່າງໃດກໍຕາມ, ດ້ວຍຄວາມເຊື່ອພວກເຮົາສາມາດເອົາຊະນະອິດທິພົນທັງໝົດເຫຼົ່ານີ້ໄດ້. ແຕ່ຖ້າພວກເຮົາບໍ່ມີຄວາມເຊື່ອ, ຊີວິດຝ່າຍຈິດວິນຍານຂອງພວກເຮົາຈະຖືກພັດພາໄປໃສ? ຈິດໃຈຂອງພວກເຮົາຈະຖືກດຶງໄປໃສ? ພວກເຮົາຈະພົບວ່າຕົນເອງຫຼຽວເບິ່ງໂລກ ແລະ ຄິດວ່າຄົນອື່ນກໍເຮັດແບບນີ້ຄືກັນ. ແລ້ວມັນກໍຈະກາຍເປັນເລື່ອງຍາກທີ່ຈະດຳເນີນຊີວິດຕາມທີ່ພະເຈົ້າຊົງປາດຖະໜາໃຫ້ພວກເຮົາເປັນ, ນັ້ນກໍຄືການເປັນບຸກຄົນທີ່ບັງເກີດໃໝ່ແລ້ວ. ແມ່ນຄວາມເຊື່ອທີ່ຊ່ວຍໃຫ້ພວກເຮົາສາມາດປົກປ້ອງຕົນເອງຈາກອິດທິພົນຂອງໂລກໄດ້, ຍ້ອນຄວາມເຊື່ອທີ່ຕັ້ງເປົ້າໝາຍຂອງຊີວິດຂອງພວກເຮົາໄວ້ໃນອານາຈັກຂອງພະເຈົ້າ, ບໍ່ແມ່ນບໍ? ຂໍໃຫ້ເຮົາມາສືບຕໍ່. ບໍ່ມີໃຜເປັນທີ່ພໍໃຈພະເຈົ້າໄດ້ໂດຍບໍ່ມີຄວາມເຊື່ອ, ດ້ວຍວ່າຜູ້ທີ່ເຂົ້າມາຫາພະເຈົ້ານັ້ນຕ້ອງເຊື່ອວ່າພະອົງຊົງມີຊີວິດຢູ່ ແລະ ຊົງໂຜດໃຫ້ບຳເໜັດແກ່ຜູ້ທີ່ສະແຫວງຫາພະອົງ. ແມ່ນຄວາມເຊື່ອທີ່ໄດ້ເຮັດໃຫ້ໂນອາໄດ້ຍິນຄຳຕັກເຕືອນຂອງພະເຈົ້າເຖິງເຫດການໃນອະນາຄົດ ເຊິ່ງເພິ່ນຍັງບໍ່ໄດ້ເຫັນ. ເພິ່ນເຊື່ອຟັງພະເຈົ້າ ແລະ ສ້າງເຮືອໃຫຍ່ ເຊິ່ງໃຫ້ເພິ່ນກັບຄອບຄົວໄດ້ພົ້ນ. ດ້ວຍເຫດນີ້, ໂລກຈຶ່ງໄດ້ຖືກຕັດສິນລົງໂທດ ແລະ ໂນອາໄດ້ຮັບຈາກພະເຈົ້າຄວາມຊອບທຳໂດຍທາງຄວາມເຊື່ອ. ໄດ້ມີກ່າວວ່າ, ແມ່ນຄວາມເຊື່ອທີ່ໄດ້ເຮັດໃຫ້ໂນອາໄດ້ຍິນຄຳຕັກເຕືອນຂອງພະເຈົ້າເຖິງເຫດການໃນອະນາຄົດ ເຊິ່ງເພິ່ນຍັງບໍ່ໄດ້ເຫັນ. ເພິ່ນເຊື່ອຟັງພະເຈົ້າ ແລະ ສ້າງເຮືອໃຫຍ່ ເຊິ່ງໃຫ້ເພິ່ນກັບຄອບຄົວໄດ້ພົ້ນ. ບັນດາທ່ານ, ການມີຄວາມເຊື່ອໃນສິ່ງທີ່ພວກເຮົາຍັງບໍ່ເຄີຍເຫັນນັ້ນເປັນເລື່ອງງ່າຍບໍ? ຂໍໃຫ້ລອງນຶກເຖິງພາບທີ່ທົ່ວໂລກຖືກປົກຄຸມດ້ວຍນ້ຳຢ່າງສົມບູນ, ນີ້ແມ່ນສິ່ງທີ່ພວກເຮົາບໍ່ເຄີຍເຫັນມາກ່ອນ, ແມ່ນກະທັ່ງໃນທຸກມື້ນີ້. ໃນສະໄໝຂອງໂນອາ, ທົ່ວທັງໂລກໄດ້ຖືກນ້ຳຖ້ວມ, ພວກທ່ານສາມາດຈິນຕະນາການອອກບໍ? ໃນເວລານັ້ນ, ເລື່ອງນີ້ເປັນສິ່ງທີ່ເໜືອຈິນຕະນາການຢ່າງສິ້ນເຊີງ. ນີ້ແມ່ນເຫດຜົນທີ່ເຮັບເຣີບົດທີ 11 ໄດ້ກ່າວເຖິງເຫດການເຫຼົ່ານີ້ວ່າເປັນເຫດການທີ່ຍັງບໍ່ໄດ້ເຫັນ. ໃນທຳນອງດຽວກັນ, ເຫດການໃນອະນາຄົດທີ່ພະເຈົ້າຈະຊົງພິພາກສາໂລກຢ່າງສົມບູນດ້ວຍໄຟ ກໍເປັນສິ່ງທີ່ພວກເຮົາບໍ່ເຄີຍເຫັນມາກ່ອນ. ທົ່ວໂລກຈະຖືກປົກຄຸມດ້ວຍໄຟ, ນັ້ນແມ່ນພາບທີ່ບໍ່ສາມາດຈິນຕະນາການໄດ້, ບໍ່ແມ່ນບໍ? ແຕ່ຢ່າງໃດກໍຕາມ, ພະຄຳພີກ່າວວ່າໂນອາໄດ້ເຊື່ອ. ລາວເຊື່ອ ແລະ ລາວໄດ້ກະກຽມຫຍັງແດ່? ລາວໄດ້ກະກຽມເຮືອຕາມທີ່ພະເຈົ້າໄດ້ຊົງສັ່ງທຸກປະການ. ຂໍໃຫ້ເຮົາມາຢືນຢັນໃນປະຖົມມະການບົດທີ 6 ຂໍ້ທີ 9. ປະຖົມມະການບົດທີ 6 ຂໍ້ທີ 9. ປະຫວັດຂອງໂນອາເປັນມາດັ່ງນີ້. ເພິ່ນມີລູກຊາຍຢູ່ສາມຄົນຄື ເຊມ, ຮາມ ແລະ ຢາເຟດ. ໂນອາເປັນຄົນດີ ແລະ ແມ່ນເພິ່ນຜູ້ດຽວເທົ່ານັ້ນທີ່ພະເຈົ້າພໍໃຈນຳ, ເພາະເພິ່ນໄດ້ດຳເນີນຊີວິດໃນຄວາມສາມັກຄີທຳກັບພະເຈົ້າ. ແຕ່ສະຖານະການຂອງໂລກໃນເວລານັ້ນເປັນແນວໃດ? ແຕ່ພວກອື່ນໆທຸກຄົນໄດ້ເຮັດຊົ່ວໃນສາຍຕາຂອງພະເຈົ້າ ແລະ ການຂ້າຟັນລັນແທງກັນກໍແຜ່ລາມໄປທົ່ວທຸກທີ່ທຸກບ່ອນ. ໃນດ້ານສິນທຳ ແລະ ຈະລິຍະທຳ, ທັງທົ່ວໂລກໄດ້ກາຍເປັນສະຖານທີ່ທີ່ຊົ່ວຮ້າຍ ແລະ ເສື່ອມຊາມຢ່າງຍິ່ງ. ຂໍໃຫ້ເຮົາມາເບິ່ງໃນຂໍ້ທີ 12. ພະເຈົ້າເບິ່ງໂລກນີ້ ແລະ ເຫັນວ່າມີແຕ່ດ້ວຍຄວາມຊົ່ວຮ້າຍ, ຍ້ອນມະນຸດທັງປວງເຮັດແຕ່ຄວາມຊົ່ວຊ້າທັງສິ້ນ. ພະເຈົ້າໄດ້ບອກໂນອາວ່າ, ເຮົາໄດ້ຕັດສິນໃຈທີ່ຈະດັບສູນມະນຸດຊາດທັງໝົດແລ້ວ, ເຮົາຈະທຳລາຍພວກເຂົາຢ່າງໝົດສິ້ນ, ເພາະໂລກນີ້ເຕັມໄປດ້ວຍການກະທຳອັນຊົ່ວຊ້າຂອງພວກເຂົາ. ຈົ່ງສ້າງເຮືອລຳໜຶ່ງດ້ວຍໄມ້ແກ່ນທີ່ໜາແໜ້ນສຳລັບເຈົ້າເອງ. ຈົ່ງສ້າງໃຫ້ເປັນຫຼາຍຫ້ອງ ແລະ ເອົາຂີ້ສີຢາທາງໃນກັບທາງນອກໃຫ້ດີ. ດ້ວຍພະຄຳເຫຼົ່ານີ້, ພະເຈົ້າໄດ້ຊົງສັ່ງໂນອາໃຫ້ກະກຽມເຮືອ ແລະ ສັ່ງລາວໃຫ້ນຳເອົາສັດທຸກຊະນິດມາແນວລະຄູ່, ໂດຍຈຳແນກລະຫວ່າງສັດທີ່ບໍ່ເປັນມົນທິນ ແລະ ສັດທີ່ເປັນມົນທິນ. ຂໍໃຫ້ເຮົາມາສືບຕໍ່ໃນຂໍ້ທີ 21. ຢ່າລືມຕຽມອາຫານຫຼາຍໆຊະນິດໄວ້ສຳລັບຄອບຄົວຂອງເຈົ້າ ແລະ ສຳລັບສັດເຫຼົ່ານັ້ນ. ໂນອາໄດ້ເຮັດຕາມທີ່ພະຜູ້ເປັນເຈົ້າໄດ້ສັ່ງໄວ້ທຸກປະການ. ແມ່ນແຕ່ໃນສະຖານະການທີ່ລາວບໍ່ສາມາດຈິນຕະນາການໄດ້ວ່າ ພະເຈົ້າຈະຊົງພິພາກສາໂລກດ້ວຍນ້ຳແນວໃດ, ໂນອາກໍໄດ້ເຮັດຕາມທີ່ພະເຈົ້າໄດ້ສັ່ງໄວ້ຢ່າງຊື່ສັດ. ນີ້ແມ່ນຫຼັກການດຽວກັນກັບການທີ່ພວກເຮົາເຊື່ອຟັງຄຳສັ່ງຂອງພະເຈົ້າໃນປັດຈຸບັນນີ້ທີ່ວ່າ, ຈົ່ງປະກາດຂ່າວປະເສີດໃນສາມາເລຍ ແລະ ຈົນເຖິງທີ່ສຸດປາຍແຜ່ນດິນໂລກ. ໃນທຸກມື້ນີ້, ພວກເຮົາກຳລັງດຳລົງຊີວິດຢູ່ໃນຍຸກທີ່ຊົ່ວຮ້າຍ ແລະ ຜິດສິນທຳ. ແຕ່ເຖິງແມ່ນວ່າຈະຢູ່ໃນໂລກເຊັ່ນນີ້, ພະເຈົ້າກໍຍັງຊົງເຮັດວຽກເພື່ອຊ່ວຍບັນດາລູກທີ່ຮັກຂອງພະອົງໃຫ້ພົ້ນ. ເຊັ່ນດຽວກັບທີ່ພະເຈົ້າໄດ້ຊົງກະກຽມເຮືອກ່ອນທີ່ຈະຊົງພິພາກສາໂລກດ້ວຍນ້ຳ, ໃນສະໄໝສຸດທ້າຍນີ້ພະອົງກໍໄດ້ຊົງກະກຽມຊີໂອນ ເພື່ອທີ່ທຸກຄົນຈະໄດ້ເຂົ້າມາໃນຊີໂອນ. ນອກຈາກນັ້ນ, ພະອົງຍັງໄດ້ຊົງມອບໝາຍພາລະກິດທີ່ລ້ຳຄ່າໃນການປະກາດເລື່ອງນີ້ແກ່ທຸກຄົນໃນທົ່ວໂລກໃຫ້ແກ່ພວກເຮົາ ບໍ່ແມ່ນບໍ? ຖ້າມີຈຸດໃດຈຸດໜຶ່ງທີ່ຂ້າພະເຈົ້າຢາກໃຫ້ພວກທ່ານຈົດຈຳຈາກຂໍ້ຄວາມໃນມື້ນີ້, ສິ່ງສຳຄັນທີ່ສຸດແມ່ນ ເຖິງແມ່ນວ່າໂນອາບໍ່ເຄີຍເຫັນສິ່ງເຫຼົ່ານັ້ນດ້ວຍຕາຂອງຕົນເອງມາກ່ອນ, ລາວກໍໄດ້ເຊື່ອໃນພະຄຳຂອງພະເຈົ້າທຸກປະການ ແລະ ດຳເນີນການທຸກຢ່າງຢ່າງຖືກຕ້ອງຕາມທີ່ລາວໄດ້ຮັບຄຳແນະນຳມາ. ໃນທຳນອງດຽວກັນ, ການພິພາກສາໃນອະນາຄົດທີ່ຈະມາເຖິງທົ່ວໂລກດ້ວຍໄຟນັ້ນ ແມ່ນເຫດການທີ່ພວກເຮົາບໍ່ເຄີຍເຫັນມາກ່ອນ. ດ້ວຍເຫດຜົນນີ້ແຫຼະທີ່ພວກເຮົາຕ້ອງກຽມພ້ອມສຳລັບຄວາມພົ້ນຂອງພວກເຮົາໃນສະໄໝນີ້ ເຊັ່ນດຽວກັບໂນອາ. ພວກເຮົາຕ້ອງກາຍເປັນຜູ້ທີ່ສາມາດນຳພາຜູ້ຄົນທັງປວງ ເພື່ອວ່າພວກເຂົາຈະສາມາດກັບຄືນມາສູ່ຊີໂອນໄດ້. ຫົວຂໍ້ຂອງຂໍ້ຄວາມໃນມື້ນີ້ແມ່ນການພິພາກສາສອງຄັ້ງ ແລະ ປັດສະຄາ, ແລະ ພວກເຮົາສາມາດຄົ້ນພົບໄດ້ວ່າສະພາບການຂອງການພິພາກສາສອງຄັ້ງນີ້ແມ່ນຄ້າຍຄືກັນຢ່າງໜ້າອັດສະຈັນ. ຂໍໃຫ້ເຮົາມາພິຈາລະນາໃນປຶ້ມ 2 ເປໂຕ ບົດທີ 3 ຂໍ້ທີ 6. 2 ເປໂຕ ບົດທີ 3 ຂໍ້ທີ 6. ແລະ ຍ້ອນນ້ຳນີ້ແຫຼະ ໂລກໃນສະໄໝບູຮານຈຶ່ງຖືກທຳລາຍດ້ວຍນ້ຳຖ້ວມ. ນີ້ແມ່ນຄຳອະທິບາຍກ່ຽວກັບສະໄໝຂອງໂນອາ. ໂດຍຂໍ້ຄຳສັ່ງຂອງພະເຈົ້າອັນດຽວກັນນີ້, ພະຄຳທີ່ພະເຈົ້າໄດ້ຊົງກ່າວເມື່ອພະອົງໄດ້ຊົງພິພາກສາໂລກດ້ວຍນ້ຳ ກໍແມ່ນພະຄຳຂອງພະອົງ, ແລະ ການປະກາດຂອງພະອົງທີ່ຈະຊົງພິພາກສາໂລກນີ້ດ້ວຍໄຟ ກໍແມ່ນໂດຍພະຄຳຂອງພະອົງເຊັ່ນກັນ. ສະຫວັນຊັ້ນຟ້າ ແລະ ແຜ່ນດິນໂລກໃນປັດຈຸບັນນີ້ຈະເປັນແນວໃດ ຈຶ່ງຖືກສະຫງວນໄວ້ໃຫ້ຖືກທຳລາຍດ້ວຍໄຟ ຄື ຖືກຮັກສາໄວ້ຈົນກວ່າຈະເຖິງມື້ທີ່ພວກຄົນປະເພດໃດບໍ່ນັບຖືພະເຈົ້າຈະຖືກຕັດສິນ ແລະ ຖືກທຳລາຍ. ໃນທ້າຍສຸດ, ຄົນທີ່ບໍ່ເຊື່ອຖືພະເຈົ້າໃນໂລກນີ້ລ້ວນແຕ່ຕ້ອງຖືກພິພາກສາເໝືອນດັ່ງທີ່ເຄີຍເປັນໃນສະໄໝຂອງໂນອາ. ດັ່ງນັ້ນ, ຈຶ່ງບໍ່ມີເຫດຜົນຫຍັງເລີຍທີ່ພວກເຮົາຈະຮຽນແບບການກະທຳຂອງພວກເຂົາ ຫຼື ປະຕິບັດຕາມວິຖີຊີວິດຂອງພວກເຂົາ. ພວກເຮົາບໍ່ຕ້ອງເວົ້າວ່າຄົນອື່ນໆທົ່ວໂລກກໍເຮັດເຊັ່ນນັ້ນ, ເບິ່ງຄືວ່າມັນບໍ່ມີບັນຫາຫຍັງ. ມາດຕະຖານຂອງພວກເຮົາສຳລັບທຸກສິ່ງແມ່ນຕ້ອງຍຶດໝັ້ນໃນພະເຈົ້າສະເໝີ. ພວກເຮົາຕ້ອງຖາມຢູ່ສະເໝີວ່າ ພະເຈົ້າຊົງເບິ່ງເລື່ອງນີ້ແນວໃດ? ເປັນຄວາມຈິງທີ່ວ່າມີພຽງແຕ່ໂດຍຄວາມເຊື່ອທີ່ຖືກຕ້ອງເທົ່ານັ້ນ ທີ່ພວກເຮົາຈະສາມາດຮັກສາຄວາມຊື່ສັດຈົນເຖິງທີ່ສຸດ ແລະ ມີສ່ວນຮ່ວມໃນຄວາມພົ້ນດັ່ງທີ່ໂນອາໄດ້ຮັບ ບໍ່ແມ່ນບໍ? ຂໍໃຫ້ສືບຕໍ່ໃນຂໍ້ທີ 9. ພະຜູ້ເປັນເຈົ້າບໍ່ໄດ້ເຊື່ອຊ້າທີ່ຈະທຳໃຫ້ຄຳສັນຍາຂອງພະອົງສຳເລັດດັ່ງທີ່ບາງຄົນຄິດ. ພະອົງຊົງເປັນແນວໃດ? ອົດທົນກັບພວກທ່ານ, ເພາະພະອົງບໍ່ຢາກໃຫ້ຜູ້ໃດຜູ້ໜຶ່ງຈິບຫາຍ, ແຕ່ຢາກໃຫ້ຄົນທັງຫຼາຍຫັນໜີຈາກການບາບຂອງພວກເຂົາ. ພະເຈົ້າຊົງກຳລັງລໍຖ້າພວກເຮົາໃຫ້ຢືນຢູ່ຢ່າງໝັ້ນຄົງຕາມມາດຕະຖານແຫ່ງຄວາມເຊື່ອທີ່ຖືກຕ້ອງທີ່ພະອົງຊົງປາດຖະໜາ ເພື່ອເອົາຊະນະໂລກ, ເພື່ອເອົາຊະນະຄວາມອ່ອນແອທຸກຢ່າງຂອງພວກເຮົາ ແລະ ເພື່ອຢືນຢັດໃນໄຊຊະນະເໜືອການທົດລອງ ແລະ ການຫຼອກລວງທັງໝົດຂອງຊາຕານຢູ່ສະເໝີ. ຂໍ້ທີ 10. ແຕ່ມື້ຂອງພະຜູ້ເປັນເຈົ້າຈະມາດັ່ງຂະໂມຍ, ໃນມື້ນັ້ນສະຫວັນຊັ້ນຟ້າຈະສາບສູນໄປດ້ວຍສຽງອັນໜ້າຢ້ານ, ຫ້າງແຫ່ງສະຫວັນຈະຖືກທຳລາຍດ້ວຍໄຟ, ແຜ່ນດິນໂລກກັບທຸກໆສິ່ງໃນນັ້ນຈະສູນຫາຍໄປ. ໃນເມື່ອທຸກສິ່ງຈະຖືກທຳລາຍໄປຢ່າງນີ້, ພວກທ່ານຈະເປັນຄົນປະເພດໃດ? ດັ່ງທີ່ທ່ານເຫັນຢູ່ທີ່ນີ້, ພະເຈົ້າຊົງເນັ້ນໜັກເຖິງຊີວິດແບບໃດ? ຈົ່ງໃຫ້ຊີວິດຂອງພວກທ່ານບໍລິສຸດ ແລະ ຈົ່ງອຸທິດຕົວແກ່ພະເຈົ້າ. ຂໍ້ຄວາມເຫຼົ່ານີ້ໃນພະຄຳພີສະແດງໃຫ້ພວກເຮົາເຫັນເຖິງສິ່ງທີ່ໄດ້ເກີດຂຶ້ນໃນສະໄໝຂອງໂນອາ, ເມືອງໂຊໂດມ ແລະ ໂກໂມລາ. ເມື່ອຜູ້ຄົນບໍ່ຫົວຊາຕໍ່ການປະພຶດຕາມຫຼັກແຫ່ງຄວາມຊອບທຳຂອງພະເຈົ້າ ແລະ ຫ່າງໄກຈາກຄວາມດີງາມ, ພະເຈົ້າຈຶ່ງໄດ້ຊົງປົກຄອງພວກເຂົາດ້ວຍການພິພາກສາຢ່າງຕໍ່ເນື່ອງ. ຂໍ້ທີ 12. ໃນຂະນະທີ່ພວກທ່ານຄອງຄອຍຖ້າມື້ຂອງພະເຈົ້າ ແລະ ເຮັດສຸດຄວາມພະຍາຍາມເພື່ອໃຫ້ມື້ນັ້ນມາເຖິງໄວຄື ມື້ນັ້ນຈະເປັນແນວໃດ? ມື້ທີ່ສະຫວັນຊັ້ນຟ້າຈະຖືກທຳລາຍດ້ວຍໄຟ ແລະ ຫ້າງແຫ່ງສະຫວັນ, ຮ່າງກາຍຂອງພວກເຮົາຈະເສື່ອມສູນໄປດ້ວຍຄວາມຮ້ອນຂອງເປວໄຟ. ແຕ່ພວກເຮົາຄອງຄອຍຖ້າສິ່ງທີ່ພະເຈົ້າໄດ້ສັນຍາໄວ້ຄື ທ້ອງຟ້າໃໝ່ ແລະ ແຜ່ນດິນໂລກໃໝ່ ບ່ອນທີ່ຄວາມຊອບທຳດຳລົງຢູ່. ບັນດາທ່ານ, ທ່ານສາມາດຈິນຕະນາການເຖິງສະຖານະການດັ່ງກ່າວໄດ້ບໍ່? ທ່ານອາດຈະຖາມຕົວເອງວ່າ, ຫ້າງແຫ່ງສະຫວັນນັ້ນສາມາດເສື່ອມສູນໄດ້ແນວໃດ? ສະຫວັນຈະຖືກທຳລາຍດ້ວຍໄຟໄດ້ແນວໃດ? ເຖິງແມ່ນວ່າພະເຈົ້າໄດ້ຊົງສັ່ງໂນອາວ່າ, ຈົ່ງກະກຽມເຮືອໃຫຍ່ ແລະ ສັ່ງໃຫ້ລາວເຂົ້າໄປໃນເຮືອ. ຜູ້ຄົນຕ່າງກໍສົງໄສວ່າໃນໂລກນີ້ຈະມີນ້ຳມາຈາກໃສຫຼາຍພໍທີ່ຈະປົກຄຸມທົ່ວໂລກໄດ້. ສາກທີ່ບໍ່ສາມາດຈິນຕະນາການໄດ້. ຢ່າງໃດກໍຕາມ, ໂນອາໄດ້ເຊື່ອໃນພະຄຳຂອງພະເຈົ້າຍ້ອນວ່ານັ້ນເປັນພະຄຳຂອງພະອົງ ແລະ ລາວໄດ້ເຮັດທຸກຢ່າງຕາມທີ່ພະອົງຊົງສັ່ງ. ໃນທຳນອງດຽວກັນ, ພວກເຮົາຕ້ອງເຊື່ອວ່າພະເຈົ້າຈະຊົງພິພາກສາທັງທົ່ວໂລກດ້ວຍໄຟ ແລະ ພວກເຮົາຕ້ອງເຂົ້າໄປສູ່ຊີໂອນຕາມທີ່ພະອົງຊົງສັ່ງ. ຢ່າດຳເນີນຊີວິດຄືຢ່າງຊາວໂລກນີ້ ແລະ ຢ່າຮຽນຮູ້ແນວທາງຂອງຄົນສະໄໝນີ້. ຂ້າພະເຈົ້າເຊື່ອວ່າການເດີນທາງແຫ່ງຄວາມເຊື່ອຂອງພວກເຮົາຕ້ອງດຳເນີນໄປໃນຄວາມເຫຼື້ອມໃສໃນພະເຈົ້າ ແລະ ຄວາມບໍລິສຸດຕາມຄຳສອນເຫຼົ່ານີ້. ຂໍໃຫ້ມາສືບຕໍ່ໃນຂໍ້ທີ 13. ແຕ່ພວກເຮົາຄອງຄອຍຖ້າສິ່ງທີ່ພະເຈົ້າໄດ້ສັນຍາໄວ້ຄື ທ້ອງຟ້າໃໝ່ ແລະ ແຜ່ນດິນໂລກໃໝ່ ບ່ອນທີ່ຄວາມຊອບທຳດຳລົງຢູ່. ດັ່ງນັ້ນແລະ ພີ່ນ້ອງທີ່ຮັກທັງຫຼາຍຂອງເຮົາເອີຍ, ເມື່ອພວກທ່ານກຳລັງຄອງຄອຍຖ້າມື້ນັ້ນຢູ່, ພວກເຮົາຄວນເຮັດຫຍັງ? ຈົ່ງອົດສາປະພຶດຕົນໃຫ້ເປັນຄົນບໍລິສຸດ ແລະ ປາສະຈາກຄວາມຜິດຕໍ່ສາຍຕາຂອງພະເຈົ້າ ແລະ ໃຫ້ມີສັນຕິສຸກກັບພະອົງ. ດັ່ງນັ້ນ, ພວກເຮົາຈຶ່ງຄວນພະຍາຍາມ ແລະ ເຮັດວຽກໜັກຍິ່ງຂຶ້ນໃນວຽກງານນີ້ ບໍ່ແມ່ນບໍ? ພະເຈົ້າໄດ້ຊົງສັ່ງພວກເຮົາໃຫ້ປະກາດຂ່າວທີ່ມີພະພອນນີ້ແກ່ທຸກຄົນໃນທົ່ວໂລກໂດຍໄວ ກ່ອນທີ່ພະອົງຈະຊົງພິພາກສາດ້ວຍໄຟໃນຕອນສິ້ນຍຸກ. ນີ້ແມ່ນຂ່າວດີທີ່ພວກເຮົາຕ້ອງແບ່ງປັນ, ເພາະວ່າເວລານັ້ນຈະມາເຖິງຢ່າງແນ່ນອນ. ຂໍໃຫ້ເຮົາເປີດໄປເບິ່ງຂ່າວປະເສີດຂອງມັດທາຍບົດທີ 28 ຂໍ້ທີ 18. ມັດທາຍບົດທີ 28 ຂໍ້ທີ 18. ພະເຢຊູໄດ້ຫຍັບເຂົ້າມາໃກ້ພວກເຂົາ ແລະ ກ່າວວ່າ, ສິດອຳນາດທັງໝົດໃນສະຫວັນ ແລະ ທີ່ແຜ່ນດິນໂລກຖືກມອບໃຫ້ເຮົາແລ້ວ. ດັ່ງນັ້ນ, ຈົ່ງໄປທົ່ວໂລກສັ່ງສອນຄົນທຸກຊາດ, ທຸກພາສາໃຫ້ເປັນສາວົກຂອງເຮົາ, ໃຫ້ເຂົາຮັບບັບຕິດສະມາໃນນາມຂອງພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ແລະ ສັ່ງສອນເຂົາໃຫ້ເຊື່ອຟັງທຸກໆສິ່ງທີ່ເຮົາໄດ້ສັ່ງພວກທ່ານ. ຝ່າຍເຮົາຈະຢູ່ກັບທ່ານທັງຫຼາຍທຸກໆມື້ເຖິງສິ້ນຍຸກນີ້. ກ່ຽວກັບທຸກສິ່ງທີ່ເຮົາໄດ້ສັ່ງພວກທ່ານ, ພວກເຮົາໄດ້ຮັບຄຳສັ່ງໃຫ້ເຮັດຫຍັງ? ພວກເຮົາໄດ້ຮັບຄຳສັ່ງໃຫ້ເຊື່ອຟັງ. ຍິ່ງໄປກວ່ານັ້ນ, ພະອົງໄດ້ຊົງສັ່ງໃຫ້ພວກເຮົາໄປປະກາດແກ່ທຸກຊົນຊາດ. ໃນສະໄໝຂອງໂນອາ, ພະເຈົ້າໄດ້ຊົງໃຫ້ໂອກາດແກ່ສິ່ງມີຊີວິດທຸກຊະນິດ ກ່ອນທີ່ພະອົງຈະຊົງພິພາກສາໂລກດ້ວຍນ້ຳ. ເຖິງຢ່າງໃດກໍຕາມ, ຍ້ອນວ່າຜູ້ຄົນດຳລົງຊີວິດຢ່າງດື້ດ້ານ, ພວກເຂົາຈຶ່ງໄດ້ເຍາະເຍີ້ຍ ແລະ ດູໝິ່ນພະຄຳຂອງພະເຈົ້າ. ພວກເຂົາຍັງໄດ້ເຍາະເຍີ້ຍ ແລະ ດູໝິ່ນພະຄຳຂອງພະເຈົ້າໃນສະໄໝຂອງເຮເຊກິຢາ, ແລະ ແມ່ນແຕ່ໃນສະໄໝນີ້, ພວກເຂົາກໍຍັງສືບຕໍ່ເຍາະເຍີ້ຍ ແລະ ດູໝິ່ນພະຄຳຂອງພະອົງ. ພວກເຂົາປະຕິເສດທີ່ຈະເອົາໃຈໃສ່ຕໍ່ຄຳສັ່ງສອນ ຫຼື ຄຳແນະນຳທີ່ພະເຈົ້າຊົງປະທານໃຫ້ພວກເຂົາ. ແຕ່ເມື່ອຄວາມຕາຍມາໃກ້ໜ້າປະຕູເຮືອນຂອງພວກເຂົາ ແລະ ໃນທີ່ສຸດພວກເຂົາກໍຮູ້ສຶກຕົວ ໂດຍຄິດວ່າ, ຂ້ອຍຕ້ອງໄປທີ່ເຮືອ, ຈະເປັນໄປໄດ້ບໍ່ທີ່ພວກເຂົາຈະໄປໃນເວລານັ້ນ? ເປັນໄປບໍ່ໄດ້. ນີ້ແມ່ນເຫດຜົນທີ່ຕອນນີ້ສະມາຊິກຄອບຄົວແຫ່ງຊີໂອນຫຼາຍຄົນກຳລັງໄປຕ່າງປະເທດ ດ້ວຍໃຈທີ່ຈະປະກາດຂ່າວປະເສີດແກ່ຜູ້ຄົນທີ່ຍັງບໍ່ໄດ້ຍິນຂໍ້ຄວາມນີ້, ບໍ່ແມ່ນບໍ? ຂໍໃຫ້ເຮົາເປີດໄປທີ່ເອຊາຍາບົດທີ 43 ເພື່ອອ່ານພະສັນຍາທີ່ວ່າ, ເມື່ອພະເຈົ້າຊົງພິພາກສາໂລກດ້ວຍໄຟ, ພະອົງຈະຊົງຊ່ວຍພວກເຮົາໃຫ້ພົ້ນ. ຂ່າວດັ່ງກ່າວແມ່ນລ້ຳຄ່າ ແລະ ມີພະພອນຢ່າງແທ້ຈິງ. ຂໍໃຫ້ເຮົາມາພິຈາລະນາພະຄຳຂອງພະເຈົ້າໃນເອຊາຍາບົດທີ 43 ຂໍ້ທີ 1. ອິດສະຣາເອນ, ພະຜູ້ເປັນເຈົ້າຜູ້ໄດ້ສ້າງເຈົ້າ, ບັດນີ້ພະອົງໄດ້ກ່າວຈາດັ່ງນີ້, ເຮົາຈະຊ່ອຍເຈົ້າໃຫ້ພົ້ນ, ຢ່າຢ້ານກົວເລີຍ, ໝູ່ເຈົ້າເປັນຂອງເຮົາ, ຈຶ່ງເອີ້ນໝູ່ເຈົ້າຕາມຊື່. ເຮົາຈະຢູ່ນຳເມື່ອຍ່າງຂ້າມບ່ອນນ້ຳເລິກໄປ, ຄວາມລຳບາກຂອງໝູ່ເຈົ້າຈະບໍ່ຖ້ວມໝູ່ເຈົ້າ, ໄຟຈະບໍ່ໄໝ້ໝູ່ເຈົ້າເມື່ອຜ່ານຜ່າໄຟໄປ, ການທົດລອງທີ່ລຳບາກຈະທຳຮ້າຍບໍ່ໄດ້. ເຮົາຄືພະຜູ້ເປັນເຈົ້າ, ພະເຈົ້າຂອງໝູ່ເຈົ້າເດີ, ອົງບໍລິສຸດຂອງອິດສະຣາເອນ ທີ່ຊ່ອຍໝູ່ເຈົ້າໃຫ້ພົ້ນ. ເຮົາຈະໃຫ້ເອຢິບຍອມປົດປ່ອຍໝູ່ເຈົ້າເປັນເສລີ, ຈະໃຫ້ເອທີໂອເປຍ ແລະ ເຊບາຍອມດ້ວຍ. ເຮົາຈະໃຫ້ທຸກຊົນຊາດຍອມຊ່ອຍກູ້ເອົາຄືກັນ, ຄືຊ່ວຍກອບກູ້ເອົາຊີວິດຂອງໝູ່ເຈົ້າໄວ້. ເພາະໝູ່ເຈົ້າມີຄ່າສຳລັບເຮົາຫຼາຍ, ເພາະເຮົາຮັກໝູ່ເຈົ້າຫຼາຍຈຶ່ງໃຫ້ກຽດໝູ່ເຈົ້າ. ສະນັ້ນຢ່າສູ່ຢ້ານກົວແຕ່ຢ່າງໃດເລີຍ. ຝ່າຍເຮົາສະຖິດຢູ່ກັບໝູ່ເຈົ້າ. ລາວຍັງສືບຕໍ່ສົ່ງຂໍ້ຄວາມນີ້ມາເຖິງພວກເຮົາແມ່ນແຕ່ໃນທຸກມື້ນີ້. ໃນທ່າມກາງນ້ຳ ແລະ ໃນທ່າມກາງໄຟ, ພະອົງຊົງກ່າວວ່າພະອົງຈະຊົງເຮັດຫຍັງ? ພະອົງໄດ້ຊົງສັນຍາວ່າຈະຊົງຢູ່ກັບພວກເຮົາ ແລະ ຈະຊົງປົດປ່ອຍພວກເຮົາຈາກທຸກສິ່ງ. ຂໍໃຫ້ພວກເຮົາເປີດໄປໃນເພງສັນລະເສີນບົດທີ 91 ຂໍ້ທີ 7. ເພງສັນລະເສີນບົດທີ 91 ຂໍ້ທີ 7. ອາດຈະມີ 1000 ຄົນລົ້ມ ແລະ ສິ້ນໃຈຕາຍຢູ່ຂ້າງເຈົ້າ, 10,000 ຄົນຢູ່ອ້ອມ, ແຕ່ແມ່ນຫຍັງຈະເກີດຂຶ້ນ? ເຈົ້າຈະບໍ່ຖືກທຳຮ້າຍ. ເຈົ້າຈະມືນຕາອອກ ແລະ ສັງເກດເບິ່ງໃຫ້ດີ ແລະ ເຫັນຄົນຊົ່ວຮ້າຍຖືກໂທດຢ່າງໃດແດ່? ເຈົ້າໄດ້ຮັບເອົາພະຜູ້ເປັນເຈົ້າເປັນຜູ້ປ້ອງກັນເຈົ້າ, ຄືຮັບເອົາພະເຈົ້າອົງສູງສຸດເປັນຜູ້ຄຸ້ມຄອງເຈົ້າ, ສະນັ້ນ ແລະ ເຈົ້າຈຶ່ງບໍ່ໄດ້ປະສົບໄພພິບັດໃດໆ ແລະ ຄວາມໂຫດຮ້າຍກໍຈະບໍ່ມາໃກ້ເຮືອນເຈົ້າ. ພະເຈົ້າໄດ້ຊົງສັນຍາວ່າຈະປ້ອງກັນໄພພິບັດບໍ່ໃຫ້ມາໃກ້ພວກເຮົາ, ບໍ່ແມ່ນບໍ? ຂໍໃຫ້ເຮົາມາພິຈາລະນາເຖິງການທີ່ພະເຈົ້າໄດ້ຊົງປະກາດວ່າ ພະອົງຈະຊົງປົກປ້ອງບັນດາລູກແຫ່ງຊີໂອນທັງໝົດ. ການພິພາກສາດ້ວຍນ້ຳ ແລະ ການພິພາກສາດ້ວຍໄຟ ແມ່ນເຫດການທີ່ມະນຸດບໍ່ເຄີຍເຫັນມາກ່ອນ. ເຖິງຢ່າງໃດກໍຕາມ, ເຫດການເຫຼົ່ານີ້ຈະເກີດຂຶ້ນຢ່າງແນ່ນອນຕາມພະຄຳຂອງພະເຈົ້າ, ດັ່ງນັ້ນ ພວກເຮົາຈຶ່ງໄດ້ຮັບຄຳສັ່ງໃຫ້ຕຽມພ້ອມ ແລະ ກະກຽມໄວ້. ຂໍໃຫ້ເຮົາເປີດໄປໃນອົບພະຍົບບົດທີ 12 ເພື່ອອ່ານກ່ຽວກັບພະສັນຍາທີ່ພະອົງຈະຊົງຊ່ວຍພວກເຮົາໃຫ້ພົ້ນຈາກທ່າມກາງນ້ຳ ແລະ ໄຟ. ຂໍໃຫ້ເຮົາມາເບິ່ງໃນອົບພະຍົບບົດທີ 12 ຂໍ້ທີ 11. ໃຫ້ພວກເຈົ້າກິນໄວໆ, ເພາະພວກເຈົ້າຕ້ອງນຸ່ງເຄື່ອງຕຽມອອກເດີນທາງ, ພ້ອມທັງຕ້ອງຊຸກເກີບ ແລະ ຖືໄມ້ເທົາ, ອັນນີ້ແຫຼະແມ່ນສະຫຼອງປັດສະຄາ ເພື່ອຍົກຍໍໃຫ້ກຽດພະຜູ້ເປັນເຈົ້າ. ຂໍ້ທີ 12. ໃນຄືນນັ້ນເຮົາຈະຜ່ານດິນແດນເອຢິບໄປ, ເພື່ອຂ້າລູກຊາຍກົກຂອງມະນຸດ ແລະ ລູກສັດໂຕເຖິກຫົວປີທຸກໆໂຕ ແລະ ເພື່ອລົງໂທດບັນດາພະທັງໝົດຂອງຊາວເອຢິບ, ເຮົາແມ່ນພະຜູ້ເປັນເຈົ້າ. ເລືອດທີ່ປະຕູເຮືອນນັ້ນຈະເປັນເຄື່ອງໝາຍບອກວ່າເປັນເຮືອນທີ່ພວກເຈົ້າອາໄສຢູ່. ເມື່ອເຮົາເຫັນເລືອດນັ້ນ ເຮົາຈະຜ່ານເວັ້ນໄປ. ພະເຈົ້າໄດ້ຊົງສັ່ງໃຫ້ເອົາເລືອດຂອງລູກແກະທາໃສ່ດ້ານຂ້າງ ແລະ ດ້ານເທິງຂອງຂອບວົງປະຕູ. ເມື່ອພະອົງຊົງເຫັນເລືອດນັ້ນ, ພະອົງຈະຊົງເຮັດແນວໃດ? ເຮົາຈະຜ່ານເວັ້ນໄປ ແລະ ຈະບໍ່ທຳຮ້າຍພວກເຈົ້າເວລາເຮົາລົງໂທດຊາວເອຢິບ. ພະສັນຍານີ້ບໍ່ແມ່ນພະສັນຍາທີ່ໄດ້ສຳເລັດພຽງແຕ່ຢູ່ໃນດິນແດນເອຢິບປະມານ 3500 ປີກ່ອນເທົ່ານັ້ນ. ພະເຈົ້າຊົງກ່າວຢ່າງໃດຢູ່ໃນຂໍ້ທີ 14? ພວກເຈົ້າຕ້ອງສະຫຼອງມື້ນີ້ເປັນມື້ສຳລັກສຳຄັນ. ມື້ນີ້ແມ່ນມື້ໃດ? ແມ່ນເທດສະການປັດສະຄາ. ເພື່ອໃຫ້ລະນຶກເຖິງສິ່ງທີ່ເຮົາຄືພະຜູ້ເປັນເຈົ້າໄດ້ເຮັດເພື່ອພວກເຈົ້າ, ຈົ່ງສະຫຼອງມື້ນີ້ຕະຫຼອດໄປ. ດັ່ງນັ້ນ, ເທດສະການປັດສະຄາຈຶ່ງຖືກເບິ່ງວ່າເປັນຫຼັກຮັບປະກັນແຫ່ງພະສັນຍາຂອງພະເຈົ້າຢ່າງແທ້ຈິງ. ເທດສະການປັດສະຄາບັນຈຸພະສັນຍາອັນຍິ່ງໃຫຍ່ທີ່ວ່າພະເຈົ້າຈະຊົງປົກປ້ອງບັນດາລູກແຫ່ງຊີໂອນສະເໝີ, ບໍ່ວ່າການພິພາກສາຈະມາຈາກນ້ຳ, ຈາກໄຟ ຫຼື ສະຖານະການໃດໆກໍຕາມ. ດັ່ງນັ້ນ, ເມື່ອພວກທ່ານໄປຕ່າງປະເທດ, ຂ້າພະເຈົ້າຈຶ່ງອະທິຖານວ່າ ພວກທ່ານຈະສັ່ງສອນກ່ຽວກັບປະຫວັດສາດຂອງເທດສະການປັດສະຄາຢ່າງກວ້າງຂວາງ ແລະ ອະທິບາຍເຫດຜົນທີ່ພວກເຮົາຕ້ອງປະຕິບັດຕາມຢ່າງຄົບຖ້ວນ. ເຊັ່ນດຽວກັບໂນອາທີ່ໄດ້ກະກຽມເພື່ອສິ່ງທີ່ເບິ່ງບໍ່ເຫັນ, ພະເຈົ້າກໍໄດ້ຊົງປະທານເທດສະການປັດສະຄາແກ່ພວກເຮົາ, ເພື່ອໃຫ້ພວກເຮົາກະກຽມເພື່ອສິ່ງທີ່ເບິ່ງບໍ່ເຫັນ. ພະອົງຊົງກຳລັງກະກຽມທາງໃຫ້ມະນຸດທັງປວງກັບຄືນສູ່ຊີໂອນ, ສະຖານທີ່ທີ່ສະຫຼອງເທດສະການຕ່າງໆຂອງພະອົງ. ໃນອົບພະຍົບບົດທີ 12 ພະອົງຊົງສັນຍາວ່າ ເຮົາຈະຜ່ານເວັ້ນໄປ ແລະ ຈະບໍ່ທຳຮ້າຍພວກເຈົ້າ. ໃນປັດຈຸບັນນີ້, ພະເຈົ້າຊົງກຳລັງໃຫ້ພະສັນຍານີ້ແກ່ພວກເຮົາໂດຍຜ່ານວິທີໃດ? ນີ້ແມ່ນພະສັນຍາທີ່ພະເຈົ້າຊົງປະທານແກ່ພວກເຮົາໂດຍຜ່ານເທດສະການປັດສະຄາບໍ່ແມ່ນບໍ? ນັ້ນແມ່ນເຫດຜົນທີ່ມີບັນທຶກໄວ້ໃນເພງສັນລະເສີນບົດທີ 91 ວ່າ ອາດຈະມີ 1000 ຄົນລົ້ມ ແລະ ສິ້ນໃຈຕາຍຢູ່ຂ້າງເຈົ້າ, 10000 ຄົນຢູ່ອ້ອມ, ແຕ່ເຈົ້າຈະບໍ່ຖືກທຳຮ້າຍ. ພະຄຳພີກ່າວວ່າຈະເກີດຫຍັງຂຶ້ນ? ພະສັນຍາທີ່ວ່າ ແຕ່ເຈົ້າຈະບໍ່ຖືກທຳຮ້າຍ. ຄຳເວົ້ານີ້ໃຊ້ກັບໃຜ? ພວກເຂົາຕ້ອງປະຕິບັດຕາມຫຍັງເພື່ອຈະໄດ້ຮັບພະສັນຍານີ້? ນີ້ແມ່ນພະສັນຍາທີ່ພະເຈົ້າໄດ້ຊົງສັນຍາໄວ້ກັບບັນດາຜູ້ທີ່ປະຕິບັດຕາມເທດສະການປັດສະຄາ. ມື້ນີ້, ໃນຂະນະທີ່ພວກເຮົາຈາລຶກພະຄຳແຫ່ງຄວາມຈິງຂອງພະເຈົ້າໄວ້ໃນຫົວໃຈຂອງພວກເຮົາຢ່າງເລິກເຊິ່ງ, ຂໍໃຫ້ເຮົາມາຢືນຢັນຜ່ານພະຄຳພີກ່ຽວກັບລາຍລະອຽດເພີ່ມເຕີມອີກສອງສາມຢ່າງກ່ຽວກັບມື້ທີ່ພະເຈົ້າຈະຊົງພິພາກສາໂລກດ້ວຍໄຟ. ຂໍໃຫ້ເຮົາເປີດໄປເບິ່ງໃນເຢເຣມີຍາບົດທີ 4 ຂໍ້ທີ 9. ໃນເຢເຣມີຍາບົດທີ 4 ຂໍ້ທີ 9 ມີບັນທຶກໄວ້ວ່າ, ພະຜູ້ເປັນເຈົ້າໄດ້ກ່າວວ່າ, ໃນມື້ນັ້ນບັນດາກະສັດ ແລະ ພວກຂ້າລາຊະການ ພວກເຂົາຈະເປັນແນວໃດ? ສູນເສຍຄວາມກ້າຫານ. ພະຄຳພີກ່າວວ່າ ພວກເຂົາຈະສູນເສຍຄວາມກ້າຫານ, ເພາະວ່າເຫດການນັ້ນຈະໜ້າຢ້ານກົວ ແລະ ໜ້າຕົກໃຈຢ່າງຍິ່ງ. ພວກປະໂລຫິດຈະສະທ້ານຕົກໃຈກົວ ແລະ ພວກຜູ້ປະກາດພະຄຳກໍຈະ, ພວກເຂົາຈະເປັນແນວໃດ? ພວກເຂົາຈະແປກໃຈຍິ່ງ. ເວລາທີ່ຍັງເຫຼືອຂອງການພິພາກສາທີ່ຮຸນແຮງຈະເຕັມໄປດ້ວຍເຫດການຕ່າງໆດັ່ງເຊັ່ນນີ້. ບັດນີ້ຂໍໃຫ້ເຮົາເປີດໄປໃນເຢເຣມີຍາບົດທີ 5 ຂໍ້ທີ 1. ເຢເຣມີຍາບົດທີ 5 ຂໍ້ທີ 1. ຈົ່ງແລ່ນຜ່ານຫົນທາງເຖີດ, ຊາວເຢຣູຊາເລັມເອີຍ, ຈົ່ງເບິ່ງອ້ອມໆຂ້າງ, ຈົ່ງສັງເກດເບິ່ງເອງເຖີດ. ຈົ່ງຄົ້ນເບິ່ງບ່ອນຕ່າງໆຕາມຕະຫຼາດເບິ່ງດູ. ເຈົ້າພົບຜູ້ໜຶ່ງຜູ້ໃດບໍ່ທີ່ເຮັດໃນສິ່ງທີ່ຖືກຕ້ອງຕໍ່ໜ້າພະຜູ້ເປັນເຈົ້າ, ລາວຊອກຫາທີ່ຈະເປັນຜູ້ສັດຊື່. ຖ້າພົບໄດ້, ພະຜູ້ເປັນເຈົ້າ ພະອົງຈະຊົງເຮັດຫຍັງ? ຍົກໂທດໃຫ້ຄົນເມືອງນີ້. ນີ້ຟັງເບິ່ງຄືວ່າເປັນຂໍ້ຄວາມທີ່ພວກເຮົາເຄີຍໄດ້ຍິນມາກ່ອນບໍ່ແມ່ນບໍ? ພວກເຮົາພົບເຫັນຖ້ອຍຄຳດັ່ງກ່າວຢູ່ໃສອີກໃນພະຄຳພີ? ກ່ອນທີ່ຈະທຳລາຍເມືອງໂຊໂດມ ແລະ ໂກໂມລາ, ອັບຣາຮາມໄດ້ອ້ອນວອນຂໍຕໍ່ພະເຈົ້າວ່າ ພະອົງຈະກວາດລ້າງຄົນຊອບທຳໄປພ້ອມກັບຄົນຊົ່ວບໍ? ໂດຍຫຼຸດຈຳນວນຄົນຊອບທຳທີ່ຕ້ອງການລົງເລື້ອຍໆ ເພື່ອໃຫ້ໄວ້ຊີວິດເມືອງເຫຼົ່ານັ້ນ, ແຕ່ໃນທີ່ສຸດ, ເນື່ອງຈາກວ່າບໍ່ມີຄົນຊອບທຳແມ່ນແຕ່ໜ້ອຍດຽວທີ່ສາມາດພົບເຫັນຢູ່ໃນເມືອງໂຊໂດມ ແລະ ໂກໂມລາ, ພະເຈົ້າຈຶ່ງໄດ້ຊົງນຳເອົາການພິພາກສາດ້ວຍໄຟມາ. ຢູ່ທີ່ນີ້, ພະເຈົ້າຊົງກ່າວວ່າ, ຖ້າເຈົ້າພົບຜູ້ໜຶ່ງຜູ້ໃດ, ພະຜູ້ເປັນເຈົ້າຈະຊົງຍົກໂທດໃຫ້ຄົນເມືອງນີ້. ໂລກກຳລັງຊົ່ວຮ້າຍຫຼາຍຂຶ້ນ, ຫ່າງໄກຈາກຄວາມຊອບທຳຂອງພະເຈົ້າຫຼາຍຂຶ້ນ ແລະ ກາຍເປັນຄົນແຂງກະດ້າງທາງຝ່າຍຈິດວິນຍານ. ບາງຄົນອາດຈະເວົ້າວ່າ, ຄຣິສຕະຈັກຂອງພະເຈົ້າເຂັ້ມງວດເກີນໄປໂດຍປະຕິບັດຕາມພຽງແຕ່ພະຄຳພີເທົ່ານັ້ນ, ບໍ່ແມ່ນບໍ? ຄົນເຮົາຈະມີຊີວິດຢູ່ໃນແບບທີ່ອຶດອັດແບບນີ້ໄດ້ແນວໃດ? ການດຳລົງຊີວິດຕາມພະຄຳຂອງພະເຈົ້າບໍ່ເຄີຍອຶດອັດເລີຍ. ເປັນເສັ້ນທາງທີ່ປອດໄພທີ່ສຸດ, ໄດ້ຮັບພະພອນຫຼາຍທີ່ສຸດ ແລະ ແນ່ນອນທີ່ສຸດ. ເພາະສະນັ້ນ, ພວກເຮົາຕ້ອງເປັນຜູ້ທີ່ສາມາດດຳລົງຊີວິດດັ່ງເຊັ່ນນັ້ນໄດ້. ເມື່ອພວກທ່ານມີເວລາວ່າງ, ຂໍຈົ່ງທົບທວນຄືນສາກທີ່ໄດ້ອະທິບາຍໄວ້ໃນ 2 ເປໂຕບົດທີ 3, ມາລາກີບົດທີ 4 ແລະ ເຊຟານີຍາບົດທີ 1. ຂໍໃຫ້ພວກເຮົາເປີດໄປເບິ່ງໃນເອຊາຍາບົດທີ 24 ຂໍ້ທີ 1. ເອຊາຍາບົດທີ 24 ຂໍ້ທີ 1. ພະຜູ້ເປັນເຈົ້າພວມຈະທຳລາຍແຜ່ນດິນໂລກ ແລະ ປະໄວ້ໃຫ້ເປົ່າປ່ຽວ, ພະອົງຈະບິດໜ້າດິນ. ສຳນວນທີ່ວ່າພະເຈົ້າຈະຊົງທຳລາຍແຜ່ນດິນໂລກ ສະແດງໃຫ້ເຫັນວ່າຄວາມໂກດຮ້າຍຂອງພະອົງຮຸນແຮງຫຼາຍສ່ຳໃດ. ເຖິງແມ່ນວ່ານີ້ຈະເປັນສຳນວນທີ່ຫຼຸດຄວາມຮຸນແຮງລົງຫຼາຍໃນຄຳສັບຂອງພະຄຳພີ, ແຕ່ພວກເຮົາກໍຍັງຮັບຮູ້ໄດ້ເຖິງລະດັບຄວາມໂກດຮ້າຍອັນໃຫຍ່ຫຼວງຂອງພະເຈົ້າໄດ້. ມີຄົນເວົ້າວ່າພະເຈົ້າບໍ່ໄດ້ຊົງປະຖິ້ມໂລກໃຫ້ເປັນຢ່າງທີ່ເປັນຢູ່, ແຕ່ຍ້ອນວ່າຄວາມຊົ່ວຮ້າຍກຳລັງແຜ່ຂະຫຍາຍໄປເຖິງສະຫວັນແລ້ວ, ພະອົງຈຶ່ງຊົງເຮັດໃຫ້ໂລກກາຍເປັນບ່ອນຮົກຮ້າງ ແລະ ຈະທຳລາຍ. ພະອົງຈະບິດໜ້າດິນ ແລະ ເຮັດໃຫ້ປະຊາກອນກະຈັດກະຈາຍ. ທຸກຄົນຈະໄດ້ຮັບຊະຕາກຳຢ່າງດຽວກັນເຊັ່ນ ປະໂລຫິດ ແລະ ປະຊາຊົນ, ທາດ ແລະ ນາຍ, ຜູ້ຂາຍ ແລະ ຜູ້ຊື້, ຜູ້ຢືມກັບຜູ້ໃຫ້ຢືມ, ຄົນຮັ່ງມີກັບຄົນຍາກຈົນ. ແຜ່ນດິນໂລກຈະພິນາດ ແລະ ຮົກຮ້າງເພພັງ. ພະຜູ້ເປັນເຈົ້າໄດ້ກ່າວໄວ້ຢ່າງໃດກໍຈະເປັນໄປຢ່າງນັ້ນ. ແຜ່ນດິນໂລກຈະແຫ້ງແລ້ງ ແລະ ທຸກສິ່ງຈະຫ່ຽວແຫ້ງໄປ, ທົ່ວທັງໂລກຈະອ່ອນລົງ, ທັງແຜ່ນດິນໂລກ ແລະ ທ້ອງຟ້າກໍຈະເສື່ອມເສຍໄປ. ປະຊາກອນໄດ້ເຮັດໃຫ້ໂລກນີ້ເປັນມົນທິນໂດຍລະເມີດພະບັນຍັດຂອງພະເຈົ້າ ແລະ ຝ່າຝືນຄຳໝັ້ນສັນຍາທີ່ພະອົງໄດ້ເຮັດໄວ້ກັບເຂົາຕະຫຼອດໄປ. ສະນັ້ນພະເຈົ້າຈຶ່ງໄດ້ສາບແຊ່ງແຜ່ນດິນໂລກນີ້ໃຫ້ສົມກັບສິ່ງທີ່ພວກເຂົາໄດ້ເຮັດ ຄືນ້ອຍຄົນທີ່ສຸດຈະມີຊີວິດຢູ່. ກົກອະງຸ່ນຈະຫ່ຽວແຫ້ງໄປ ແລະ ເຫຼົ້າອະງຸ່ນຈະຫາຍາກທີ່ສຸດ. ທຸກໆຄົນທີ່ເຄີຍມີຄວາມສຸກບັດນີ້ກໍຈະມີແຕ່ຄວາມທຸກ ແລະ ສຽງພິນ ແລະ ສຽງກອງທີ່ເຄີຍດັງຢ່າງອອນຊອນກໍໄດ້ຢຸດສະຫງັກລົງ. ການຮ້ອງເພງເຮຮາເພາະລິດເຫຼົ້າອະງຸ່ນບໍ່ມີອີກຕໍ່ໄປ ແລະ ບໍ່ມີໃຜຊົມຊື່ນຍ້ອນໄດ້ຊິມລົດເຫຼົ້າອະງຸ່ນຕໍ່ໄປອີກ. ຢູ່ໃນເມືອງເກີດສັບສົນວຸ່ນວາຍກັນໄປໝົດ ແລະ ຊາວເມືອງກໍຢູ່ໃນເຮືອນອັດປະຕູໃສ່ໄຫຼໄວ້ເພື່ອຄວາມປອດໄພ. ຊາວເມືອງຮ້ອງດ່າຕາມຫົນທາງຍ້ອນບໍ່ມີເຫຼົ້າອະງຸ່ນດື່ມອີກ. ຄວາມສຸກຈະເກີດຫຍັງຂຶ້ນ? ໝົດໄປຈາກດິນແດນຢ່າງບໍ່ມີມື້ຈະກັບຄືນມາ. ເມືອງຮົກຮ້າງຫັກພັງ ແລະ ປະຕູເມືອງກໍເພພັງລົງ. ສິ່ງນີ້ແຫຼະຈະເກີດຂຶ້ນກັບທຸກໆຊາດທົ່ວໂລກນີ້. ຈະເປັນດັ່ງຕອນທີ່ສິ້ນສຸດຂອງລະດູເກັບກ່ຽວ ເມື່ອເຂົາສັ່ນເອົາໝາກກອກເທດໃນທຸກກົກ ແລະ ເກັບເອົາຜົ້ວໝາກອະງຸ່ນໃນທຸກຕົ້ນ. ບັນດາທ່ານ, ຂໍຈົ່ງລອງຈິນຕະນາການເຖິງສະພາບແວດລ້ອມແບບນີ້ ແລະ ບັນຍາກາດແບບນີ້ເບິ່ງ. ໃນທ່າມກາງສິ່ງທັງໝົດນີ້, ຂ່າວທີ່ວ່າພະເຈົ້າຈະຊົງເຮັດໃຫ້ໄພພິບັດຕ່າງໆຜ່ານເວັ້ນຜູ້ທີ່ຢູ່ໃນຊີໂອນ, ຜູ້ທີ່ປະຕິບັດຕາມເທດສະການປັດສະຄາ, ເຊິ່ງພະອົງຈະຊົງໄຖ່ພວກເຂົາ ແລະ ນຳພາພວກເຂົາໄປສູ່ອານາຈັກສະຫວັນ, ທຸກໆທ່ານ, ນີ້ບໍ່ແມ່ນຂ່າວທີ່ສວຍງາມ ແລະ ໜ້າອັດສະຈັນທີ່ສຸດບໍ? ນີ້ແມ່ນຂ່າວທີ່ພວກເຮົາຕ້ອງແບ່ງປັນກັບເພື່ອນບ້ານ, ຄອບຄົວ, ຍາດພີ່ນ້ອງ ແລະ ທຸກຄົນທີ່ຢູ່ອ້ອມຂ້າງພວກເຮົາ. ພວກເຮົາບໍ່ໄດ້ສົ່ງຕໍ່ສິ່ງໃດທີ່ຈະເປັນອັນຕະລາຍໃຫ້ແກ່ໂລກ. ພວກເຮົາກຳລັງສົ່ງຜົນປະໂຫຍດອັນຍິ່ງໃຫຍ່ທີ່ສຸດໃຫ້ແກ່ມະນຸດຊາດ. ພວກເຮົາເຄີຍລັງເລ ຫຼື ຮູ້ສຶກຢ້ານກົວເມື່ອໃຫ້ສິ່ງທີ່ດີແກ່ຄົນໃດຄົນໜຶ່ງບໍ? ພວກທ່ານອາດຈະເວົ້າວ່າ, ຂ້ອຍຢາກແບ່ງປັນບາງສິ່ງບາງຢ່າງກັບເຈົ້າ, ເຈົ້າຈະຕ້ອງມັກມັນແທ້ໆ. ເຈົ້າພຽງແຕ່ຍັງບໍ່ທັນຮູ້ຈັກເທົ່ານັ້ນ. ບໍ່ວ່າຈະເປັນວັນເກີດຂອງລູກ ຫຼື ວັນເກີດຂອງພໍ່ແມ່ພວກທ່ານ, ເມື່ອພວກທ່ານກະກຽມຂອງຂວັນ, ພວກທ່ານຈະໃຫ້ດ້ວຍຄວາມຄິດທີ່ວ່າພວກເຂົາຈະດີໃຈຫຼາຍເມື່ອພວກເຂົາເປີດສິ່ງນີ້, ບໍ່ແມ່ນບໍ? ດ້ວຍຈິດໃຈດັ່ງເຊັ່ນນັ້ນ, ພວກເຮົາຄວນປະກາດຂ່າວປະເສີດໂດຍການແບ່ງປັນຂອງປະທານເຫຼົ່ານີ້ເທື່ອລະຢ່າງ. ນີ້ແມ່ນເຫດຜົນທີ່ຂໍ້ຄວາມທີ່ພວກເຮົາສົ່ງໄປນັ້ນເປັນຂໍ້ຄວາມທີ່ເຕັມໄປດ້ວຍຄວາມສຸກຢ່າງສົມບູນ. ຂໍ້ຄວາມນີ້ໄດ້ຖືກບັນທຶກໄວ້ໃນພະຄຳພີວ່າເປັນຂ່າວປະເສີດ, ເຊິ່ງໝາຍເຖິງຂ່າວດີ, ບໍ່ແມ່ນບໍ? ຂໍໃຫ້ພວກເຮົາປະກາດເລື່ອງນີ້ອອກໄປໃຫ້ໄກ ແລະ ກວ້າງຂວາງ. ພວກເຮົາຕ້ອງເປັນຜູ້ທີ່ປະກາດພະປະສົງຂອງພະເຈົ້າ. ໂລກໄດ້ຖືກພິພາກສາດ້ວຍນ້ຳໃນສະໄໝຂອງໂນອາ. ພະເຈົ້າຈະຊົງນຳການພິພາກສາມາໃນສະໄໝສຸດທ້າຍຢ່າງແນ່ນອນ. ແຕ່ນີ້ບໍ່ໄດ້ມີພຽງແຕ່ເຫດການທີ່ໜ້າຢ້ານກົວ ແລະ ໜ້າອັດສະຈັນເທົ່ານັ້ນ, ພະສັນຍາແຫ່ງຄວາມພົ້ນຂອງພະເຈົ້າກໍປາກົດຢູ່ດ້ວຍເຊັ່ນກັນ. ດັ່ງນັ້ນ, ຂໍໃຫ້ພວກເຮົາຈົ່ງນຳພາຈິດວິນຍານທັງຫຼາຍມາສູ່ຄວາມຈິງແຫ່ງຊີວິດຂອງເທດສະການປັດສະຄາ. ດ້ວຍຈິດໃຈດັ່ງເຊັ່ນນັ້ນ, ຂໍໃຫ້ພວກເຮົາກ່າວແກ່ທຸກຄົນວ່າ, ຢ່າພາດໂອກາດນີ້, ແຕ່ຈົ່ງຄວ້າມັນໄວ້ໃຫ້ໄດ້. ນີ້ແມ່ນໂອກາດສຸດທ້າຍ ແລະ ພິເສດ, ສະນັ້ນຂໍເຊີນເຂົ້າຮ່ວມກັບພວກເຮົາໃນເທດສະການປັດສະຄາ, ເຊິ່ງເປັນງານລ້ຽງແຫ່ງຊີວິດ ແລະ ຮັບພະພອນ ແລະ ພະຄຸນຈາກພະເຈົ້າ. ດ້ວຍຈິດໃຈເຊັ່ນນີ້, ພວກເຮົາຕ້ອງປະກາດຂ່າວປະເສີດທີ່ລ້ຳຄ່າແຫ່ງຄຳໝັ້ນສັນຍາໃໝ່ແກ່ຜູ້ຄົນທັງປວງໃນໂລກນີ້ຢ່າງແນ່ນອນ. ພະເຈົ້າໄດ້ຊົງປະທານພະຄຳຂອງພະອົງວ່າ ການພິພາກສາທັງສອງຄັ້ງນີ້ຈະສຳເລັດເປັນຈິງຢ່າງແນ່ນອນ. ແຕ່ຍ້ອນວ່າຜູ້ຄົນໃນໂລກກະທຳຢ່າງປະໝາດ ບໍ່ໄດ້ໝາຍຄວາມວ່າພວກເຮົາຄວນຈະຖືກພັດພາໄປກັບພວກເຂົາ. ແຕ່ພາຍໃຕ້ຄຳສອນຂອງພະເຈົ້າ, ຖ້າພະເຈົ້າຊົງກ່າວວ່າ ອັນນີ້ບໍ່ສັກສິດ, ອັນນີ້ບໍ່ເປັນສິ່ງຊອບທຳ, ແລ້ວພວກເຮົາຕ້ອງປະຖິ້ມສິ່ງເຫຼົ່ານັ້ນ. ພວກເຮົາເປັນປະຊາຊົນແຫ່ງຊີໂອນ ຜູ້ທີ່ຮຽນຮູ້ ແລະ ປະຕິບັດຕາມຄຳສັ່ງສອນຂອງພະເຈົ້າ ບໍ່ແມ່ນບໍ? ແລ້ວພວກເຮົາຕ້ອງຖາມວ່າ ຄຳສັ່ງສອນອັນໃດທີ່ພົບເຫັນຢູ່ໃນຊີໂອນ? ແລະ ພວກເຮົາຕ້ອງຖາມວ່າ ພະເຈົ້າຊົງນຳພາພວກເຮົາແນວໃດໃນສະໄໝນີ້? ຖ້າພວກເຮົາກາຍເປັນປະຊາຊົນຂອງພະເຈົ້າ ຜູ້ທີ່ເອົາໃຈໃສ່ຢ່າງໃກ້ຊິດຕໍ່ຄຳແນະນຳຂອງພະອົງ ແລະ ຮູ້ວິທີປະຕິບັດຕາມ, ຂ້າພະເຈົ້າໝັ້ນໃຈວ່າພະເຈົ້າຈະຊົງນຳພາປະຊາຊົນຂອງພະອົງໄປສູ່ອານາຈັກສະຫວັນທີ່ນິລັນຢ່າງປອດໄພ, ແມ່ນແຕ່ໃນທ່າມກາງຜູ້ຄົນທີ່ຊົ່ວຮ້າຍ ແລະ ຜິດສິນທຳ. ດັ່ງນັ້ນ, ພວກເຮົາຕ້ອງຖາມຕົນເອງວ່າ ເປັນຫຍັງຜູ້ຄົນຈຶ່ງຖືກພິພາກສາລົງໂທດໃນສະໄໝຂອງໂນອາ ແລະ ໃນສະໄໝເມືອງໂຊໂດມ ແລະ ໂກໂມລາ? ແລ້ວເປັນຫຍັງສະໄໝສຸດທ້າຍນີ້ຈຶ່ງປະເຊີນກັບການພິພາກສາຂອງພະເຈົ້າ? ຂ້າພະເຈົ້າຂໍຮ້ອງພວກທ່ານບໍ່ໃຫ້ລືມສິ່ງນີ້ເດັດຂາດ. ໃນສະຖານທີ່ດັ່ງກ່າວ, ຜູ້ຄົນໄດ້ກະທຳທຸກສິ່ງທຸກຢ່າງທີ່ກົງກັນຂ້າມກັບຄຳສັ່ງສອນຂອງພະເຈົ້າຢູ່ສະເໝີ. ຄຳສັ່ງສອນທີ່ພະເຈົ້າໄດ້ຊົງປະທານໃຫ້ພວກເຮົາໃນມື້ນີ້ ຜ່ານຫົວຂໍ້ການພິພາກສາສອງຄັ້ງ ແລະ ປັດສະຄາ ແມ່ນພະປະສົງຂອງພະອົງທີ່ຈະຊົງກະກຽມພວກເຮົາໃຫ້ພ້ອມສຳລັບສະໄໝນີ້ ເຊັ່ນດຽວກັບທີ່ພະອົງໄດ້ຊົງກະກຽມຜູ້ຄົນໃນສະໄໝຂອງໂນອາ. ຂ້າພະເຈົ້າອະທິຖານຂໍໃຫ້ທ່ານຈົດຈຳສິ່ງນີ້ໄວ້ ເພື່ອຈະໄດ້ຕ້ອນຮັບເທດສະການປັດສະຄາໃນປີນີ້ດ້ວຍຄວາມຊົມຊື່ນຍິນດີ. ຫວັງວ່າທ່ານຈະໄດ້ຮັບພະຄຸນຢ່າງຫຼວງຫຼາຍ. ຂ້າພະເຈົ້າຂໍຈົບເທດສະໜາຂອງມື້ນີ້ໄວ້ພຽງເທົ່ານີ້. ຂໍຂອບໃຈຫຼາຍໆ.